ະຫຼອດໄລຍະຜ່ານມາ, ໂຮງໝໍກອງພົນທີ 2 ໄດ້ເອົາໃຈໃສ່ຍົກສູງຄວາມຮູ້, ຄວາມສາມາດ, ຄຸນສົມບັດສິນທຳປະຕິວັດ, ຈັນຍາບັນຂອງແພດປະຕິວັດ ເຂົ້າໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານ ຕາມພາລະບົດບາດໜ້າທີ່ການເມືອງຂອງກົມກອງ ດ້ວຍຄວາມຮັບຜິດຊອບສູງ, ເຊິ່ງສາມາດຮັບປະກັນດ້ານສຸຂະພາບໃຫ້ນາຍ ແລະ ພົນທະຫານ ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ ທີ່ເຂົ້າມາໃຊ້ບໍລິການປິ່ນປົວສຸຂະພາບ ໃນຂອບເຂດຄວາມຮັບຜິດຊອບຂອງຕົນໄດ້ຢ່າງມີປະສິດທິພາບ ແລະ ໄດ້ຮັບຄວາມນິຍົມຊົມຊອບ, ຄວາມເຊື່ອໝັ້ນຈາກສັງຄົມຢ່າງກວ້າງຂວາງ. ສະຫາຍພັນໂທ ບຸນຊື່ນ ພອນປະເສີດ ຮັກສາການຫົວໜ້າການທະຫານໂຮງໝໍກອງພົນທີ 2 ໄດ້ໃຫ້ຮູ້ວ່າ, ໂດຍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຕິດແທດ ຈາກຄະນະພັກຄະນະບັນຊາກອງພົນ ກໍຄືຫ້ອງພະລາທິການກອງພົນທີ 2 ໃນຕະຫຼອດໄລຍະຜ່ານມາ, ຄະນະພັກຄະນະບັນຊາໂຮງໝໍໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດເປັນບັນຫາພື້ນຖານສຳຄັນ ເພື່ອເຮັດໃຫ້ບັນດາຂະແໜງການ, ພະນັກງານແພດໝໍໃນທົ່ວກົມກອງ ມີຄວາມຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ແລະ ຈັນຍາບັນ, ຈັນຍາທຳຂອງແພດປະຕິວັດ. ເຊິ່ງໄດ້ເຮັດໃຫ້ພະນັກງານວິຊາສະເພາະແພດໝໍທຸກຂະແໜງການມີຄວາມຫ້າວຫັນ, ຕັ້ງໜ້າຈັດຕັ້ງປະຕິບັດວຽກງານປິ່ນປົວສຸຂະພາບໃຫ້ນາຍ ແລະ ພົນທະຫານ, ພໍ່ແມ່ປະຊາຊົນລາວບັນດາເຜົ່າ ຕາມພາລະບົດບາດໜ້າທີ່ການເມືອງຂອງຕົນໄດ້ຢ່າງມີປະສິດທິຜົນສູງ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານ, ມີສະຕິຕໍ່ການຈັດຕັ້ງ, ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ມູນເຊື້ອຂອງກອງທັບ ແລະ ຈັນຍາບັນຂອງແພດປະຕິວັດ, ເສີມຂະຫຍາຍໄດ້ຄຳຂວັນ 5 ດີ 1 ພໍໃຈ ໃນການບໍລິການປິ່ນປົວ, ສາມາດເຮັດສຳເລັດໜ້າທີ່ວຽກງານຕາມການມອບໝາຍຂອງຂັ້ນເທິງຢ່າງມີໝາກຜົນອັນຈົບງາມ. ເຊິ່ງໂຮງໝໍກອງພົນທີ 2 ເປັນລະບົບສອງຫົວໜ້າ, ມີຄະນະເຈັດສະຫາຍ, ປະກອບມີສາມຂະແໜງການໃຫຍ່, ໃນນັ້ນມີ 19 ຂະແໜງການຍ່ອຍ, ມີຈຳນວນພົນ 136 ສະຫາຍ, ຍິງ 74 ສະຫາຍ, ມີວິຊາສະເພາະແພດທັງໝົດ 101 ສະຫາຍ, ຍິງ 56 ສະຫາຍ, ບໍລິຫານທົ່ວໄປ 35 ສະຫາຍ, ໃນນີ້ລະດັບວິຊາສະເພາະຂັ້ນປະລິນຍາໂທ ໜຶ່ງສະຫາຍ, ປະລິນຍາຕີ 14 ສະຫາຍ, ຊັ້ນສູງ 16 ສະຫາຍ, ຊັ້ນກາງ 37 ສະຫາຍ, ຊັ້ນຕົ້ນ 33 ສະຫາຍ. ໃນໄລຍະ 6 ເດືອນຕົ້ນປີ 2025 ນີ້, ສາມາດກວດພະຍາດເຂດນອກໄດ້ 8,316 ເທື່ອຄົນ, ຮັບຄົນເຈັບປິ່ນປົວທັງໝົດ 1,667 ເທື່ອຄົນ, ປິ່ນປົວດີ 1,606 ເທື່ອຄົນ, ນຳສົ່ງໂຮງໝໍອື່ນ 56 ເທື່ອຄົນ. ໃນນີ້ໄດ້ຜ່າຕັດໃຫຍ່ 30 ກໍລະນີ, ຜ່າຕັດກາງ 81 ກໍລະນີ, ຜ່າຕັດນ້ອຍ 1,598 ກໍລະນີ. ພະຍາດທີ່ພົ້ນເດັ່ນໃນ 6 ເດືອນຕົ້ນປີນີ້ມີອັກເສບຄໍແດງ 410 ກໍລະນີ, ອັກເສບອາມີດານ 110 ກໍລະນີ, ອັກເສບປອດ 180 ກໍລະນີ, ອັກເສບກະເພາະ 150 ກໍລະນີ, ຖອກທ້ອງ 130 ກໍລະນີ, ອັກເສບໝາກໄຂ່ຫຼັງ 79 ກໍລະນີ, ໄຂ້ຍຸງລາຍ 76 ກໍລະນີ, ຄວາມດັນເລືອດສູງ 81 ກໍລະນີ ແລະ ພະຍາດອື່ນໆອີກ 444 ກໍລະນີ. ນອກນີ້ໂຮງໝໍກອງພົນທີ 2 ຍັງໄດ້ເປັນເຈົ້າການເຄື່ອນໄຫວວຽກງານໂຄສະນາສຸຂະສຶກສາ, ໃຫ້ຂໍ້ມູນກ່ຽວກັບພະຍາດລະບາດຕາມລະດູການທີ່ອາດຈະເກີດຂຶ້ນ ເປັນຕົ້ນພະຍາດຖອກທ້ອງ ແລະ ພະຍາດໄຂ້ຍຸງລາຍ, ເຮັດໃຫ້ພະນັກງານນັກຮົບ, ພໍ່ແມ່ປະຊາຊົນບັນດາເຜົ່າ ມີສະຕິຕື່ນຕົວ, ຕອບຕ້ານ ແລະ ເຝົ້າລະວັງການລະບາດຂອງພະຍາດດັ່ງກ່າວໄດ້ຢ່າງທັນເວລາ. ໃນ 6 ເດືອນຕົ້ນປີ 2025 ໂຮງໝໍກອງພົນທີ 2 ເຮົາໄດ້ຖືເອົາວຽກງານການສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບທົ່ວໂຮງໝໍເປັນສິ່ງສຳຄັນ ແລະ ສຶກສາອົບຮົມວຽກງານວິຊາສະເພາະໃຫ້ພະນັກງານແພດໝໍ ເພື່ອຍົກລະດັບເຕັກນິກວິຊາສະເພາະຂຶ້ນເທື່ອລະກ້າວ. ນອກນັ້ນຍັງໄດ້ປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດບາງອອກ ໂດຍໃຕ້ການຊີ້ນຳບັນຊາຈາກຄະນະພັກຄະນະບັນຊາກອງພົນ ໂດຍຕິດພັນກັບພະແນກເສນາຮັກກອງພົນ, ເຊິ່ງໃນ 6 ເດືອນຕົ້ນປີ 2025 ໂຮງໝໍພວກເຮົາໄດ້ຮັບໃຊ້ປິ່ນປົວໃຫ້ນາຍ ແລະ ພົນທະຫານທົ່ວກອງພົນ ແລະ ໄດ້ເປີດກວ້າງປິ່ນປົວພໍ່ແມ່ປະຊາຊົນຊາວແຂວງໄຊຍະບູລີ. ວຽກງານການເຝົ້າລະວັງຂອງໂຮງໝໍພວກເຮົາ, ຄະນະພັກຄະນະບັນຊາພວກເຮົາໄດ້ແຕ່ງຕັ້ງຜູ້ຮັບຜິດຊອບວຽກງານເຝົ້າລະວັງ ແລະ ພະຍາດລະບາດ, ຕິດຕາມເກັບກຳຂໍ້ມູນ, ລາຍງານໃຫ້ພະແນກເສນາຮັກກອງພົນ ແລະ ລາຍງານໃຫ້ໜ່ວຍງານລະບາດຂອງເມືອງໄຊຍະບູລີ ເພື່ອຕອບຕ້ານ ແລະ ສະກັດກັ້ນໃຫ້ທັນເວລາ. ສະຫາຍພັນໂທ ບຸນຊື່ນ ພອນປະເສີດ ຮັກສາການຫົວໜ້າການທະຫານໂຮງໝໍກອງພົນທີ 2 ໃຫ້ຮູ້ຕື່ມອີກວ່າ ໃນຊຸມປີຕໍ່ໜ້າ ຄະນະພັກຄະນະບັນຊາຈະໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃນທົ່ວກົມກອງ, ມີຄວາມຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ສືບຕໍ່ຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ຄຸນສົມບັດສິນທຳປະຕິວັດ, ຍົກສູງຈັນຍາບັນ, ຈັນຍາທຳຂອງແພດປະຕິວັດ, ບົນຫຼັກການພື້ນຖານ 5 ດີ 1 ພໍໃຈ ໃຫ້ນັບມື້ນັບສູງເດັ່ນຂຶ້ນເລື້ອຍໆ, ຮັບປະກັນເຮັດໃຫ້ການບໍລິການປິ່ນປົວສຸຂະພາບໃຫ້ນາຍ ແລະ ພົນທະຫານ ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ ໄດ້ມີປະສິດທິຜົນສູງ.